ເອີຍ ສະຫວັດດີຄັບ ຜູ້ອັນເອື້ອຍນາງຫາໄດ້ກ່ອນແລ້ວເນາະ ຜູ້ເອື້ອຍນະໄດ້ແລ້ວ. ໃສ່ໄປແລ້ວ. ໃສ່ແລ້ວບໍ່ຄະ? ດຽວຊິມາເບິ່ງພີ່ເພິ່ນກິນເດີ ນີ້ເດີ ວ່າແຊບບໍ່? ແຊບບໍ່ຄະ? ແຊບ. ລືມສະບາຍດີຄ່ະ ສະບາຍດີເດີຄ່ະເດີ. ສະບາຍດີ. ເປັນໃດຄະ ກິນອາຫານຢູ່ລາວ? ມີກຸ້ງທຸກຄົນ. ອັນນີ້ຢູ່ຝັ່ງໄທເອີ້ນວ່າຫຍັງຄະ? ຂະໜົມຈີນ. ເຫັນບໍ່ຄະ? ອັນນີ້ເອີ້ນວ່າເຂົ້າປຸ້ນ ເຂົ້າປຸ້ນນ້ຳກະທິ ນີ້ຄ່ະ. ຝັ່ງໄທຮຽກຂະໜົມຈີນຕີນໄກ່. ອັນນີ້ຕີນໄກ່. ສະບາຍດີທຸກຄົນເນາະ ມື້ນີ້ອັນໃນຕອນຄ່ຳ ຕອນແລງຂອງມື້ວັນເສົາທຸກຄົນ ນ້ອງປຶ້ມຫາກໍຈະໄດ້ມາອັດຄລິບ ເພາະວ່າອັນໄດ້ໄປເຮັດວຽກເນາະ ງໍຫັ້ນງໍນີ້ເບິດມື້ທຸກຄົນ ກໍເລີຍວ່າມາເຮັດກິນ ຕຽມເຮັດກິນຫັ້ນແຫຼະທຸກຄົນ. ອັນມື້ນີ້ນ້ອງກໍຊິໄດ້ກິນເຂົ້າຮ່ວມກັນກັບພີ່ຊາຍເນາະ ແລ້ວກໍອ້າຍໆຂອງນ້ອງປຶ້ມ ເພິ່ນເດີນທາງມາຈາກຝັ່ງໄທທຸກຄົນເນາະ ຫາກໍຮອດມື້ເຊົ້ານີ້ທຸກຄົນ ກໍເລີຍໄດ້ພາກັນມາເຮັດກິນ ອັນຂອງກິນສ່ວນໜຶ່ງນະແມ່ນເຮົາເຮັດແລ້ວແລ້ວທຸກຄົນ ແລະຍັງເຫຼືອອີກສ່ວນໜຶ່ງເນາະ ກໍຄືນ້ອງປຶ້ມຊິມາລວກກຸ້ງຢູ່ນີ້ ອັນຂ້າງໝໍ້ຟົດລວຍໆຢູ່ທຸກຄົນ. ແຕ່ວ່າມັນຄ່ຳ ນ້ອງປຶ້ມວ່າ ໂອ້ຍ ລອງມາອັດຄລິບກ່ອນ. ເພິ່ນໄດ້ຫອຍແຄງມາ ຊື້ມາຈາກມຸກດາຫານທຸກຄົນ ທາງອ້າຍນ້ອງປຶ້ມ ແລ້ວກໍມີພີ່ຊາຍເນາະ ເພິ່ນເປັນຄົນໄທຄືກັນ ເພິ່ນກໍມາຢາມບ້ານທຸກຄົນ ມາຫຼິ້ນມາຢາມກັນເນາະທຸກຄົນ ມີໝູ່ຮັກໝູ່ແພງ ເພິ່ນລະມາສອງຄົນເດ. ເຮົາກໍມີພີ່ນ້ອງເຮົາຊິມາກິນເຂົ້ານຳ ແລ້ວກໍຫຼານໆຂອງນ້ອງປຶ້ມສອງຄົນເນາະ ນ້ອງມຸກສະຫວັນກັບທ້າວວັນປະເສີດ. ນ້ອງປຶ້ມຊິມາລວກກຸ້ງກ່ອນເນາະ. ໄດ້ກຸ້ງມາທຸກຄົນ ອັນນີ້ກຸ້ງຈະແມ່ນຊື້ຢູ່ໃນແກ້ງກອກທຸກຄົນ ນ້ອງປຶ້ມຊື້ມາ. ຈັກໜ້ອຍຫຼານນ້ອງປຶ້ມມາລວກຈ້ຳແຈ່ວທຸກຄົນນີ້ ໂຕໃຫຍ່ໆເຄີະໆ ຢາກໄປພໍ້ບ່ອນແບບກຸ້ງໃໝ່ໆຄັກໆ ໂຕໃຫຍ່ໆຫັ້ນນະທຸກຄົນເນາະ. ຫຼືວ່າພາກັນມາເລີຍ ໄດ້ຍິນແຕ່ສຽງເພງໃດ ເພາະວ່າດຽວນີ້ເທດສະການງານດອງ ເຂົາເຈົ້າຈັດງານດອງກັນທຸກຄົນ. ມັນຢາກມືດໆໜ້ອຍໜຶ່ງເນາະ ເພາະວ່າໄຟເຮົາແມ່ນດອກຢູ່ແຄມຝາເຮືອນໂພດ ຢູ່ພຸ້ນເນາະ. ເຮົາກໍມານັ່ງລວກຢູ່ບ່ອນເຮົາເອົາເຕົາອອກມາໄວ້ເຮັດກິນສຳຮອງຊື່ໆ ເພື່ອແລ້ວເຮືອນຄົວ. ເຮົາກໍຊິໄດ້ຢູ່ນີ້ດົນຢູ່ທຸກຄົນ. ເຊີ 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 ໄກ່ນີ້ຢາກພະຍົດເດ້ເວີຍ ຢາກຂັນອີກ. ເຊີ ເຊີ ໄລ່ໄກ່ກ່ອນທຸກຄົນ ມັນຂັນກາງຄືນເດ້ທຸກຄົນ. ໂອ້ ເມື່ອກີ້ນີ້ໝໍ້ຟົດລວຍໆໄດ໋ ແຕ່ເອົາລົງນະເຊົາຟົດແລ້ວ. ໄຟກຳລັງລຸກ ຄວັນໄຟພໍແລ້ວເດ້. ດຽວຖ້າເພິ່ນຟົດເນາະທຸກຄົນ ແລ້ວເຮົາກໍຊິລວກຕໍ່. ນີ້ ທັງອ້າຍທັງແມ່ ແລ້ວກໍພີ່ພຸດສະໝອນເພິ່ນຢູ່ເທິງພຸ້ນເນາະ. ໄດ້ກິນເນາະທຸກຄົນ ໄດ້ຄົບໜ້າຄົບຕາກັນ ແລ້ວກໍໄດ້ກິນເຂົ້າຮ່ວມກັນ. ເພິ່ນກໍເພິ່ນຊິໄດ້ມາບ້ານໄດ໋ ອ້າຍນ້ອງປຶ້ມກໍໄດ້ ດົນໆຈຶ່ງໄດ້ມາເທື່ອໜຶ່ງ ມັນກໍໄກຫັ້ນນະເນາະ ເດີນທາງມາ. ພໍແລ້ວ ເປັນເຊຟລວກກຸ້ງເດີມື້ນີ້ເດີ. ມາເດີທຸກຄົນເດີ. ຄືໄດ້ຍິນສຽງໄຟໄໝ້. ມື້ນີ້ຫາບຸນບັ້ງໄຟ ອັນນະ ບຸນບັ້ງໄຟຢູ່ບ້ານແກ້ງກອກດົງທຸກຄົນ. ບ້ານຕໍ່ບ້ານນ້ອງປຶ້ມແຫຼະ ໃກ້ໆກັນ ມັນຫຍັບລົງໄປທາງໃນບ້ານ. ແຕ່ວ່ານ້ອງປຶ້ມບໍ່ໄດ້ໄປ ບໍ່ໄດ້ໄປເລາະ ບໍ່ມີໝູ່ ບໍ່ເຫັນໜ້າບຸນຊ້ຳ. ເດ້ ກຸ້ງເຮົາລວກມາທຸກຄົນ ເຮົາກໍຊິມາຕັກກຸ້ງໃສ່ຈານໄວ້. ຈັ່ງໃດຊິໃຫ້ເບິ່ງອາຫານເຮົາມື້ນີ້ທຸກຄົນ. ນັ່ງຂັດສະໝາດໃສ່ໄດ້ໄໝ? ຍັງ ຂ້ອຍໂທຫາລາວແລ້ວ ລາວວ່າ ຍັງບໍ່ແລ້ວ ຍັງບໍ່ແລ້ວ ເພິ່ນວ່າ. ພາກັນເຂົ້າມາແລ້ວບໍ່ວະ? ນ້ອງມຸກສະຫວັນເນາະ ຊຸເພິ່ນຢູ່ນາພຸ້ນ. ຊຸເຈົ້າທາງເທິງ ຊຸເຈົ້າກໍກິນຖ້າແລ້ວແຫຼະ. ເຮົານັ່ງຢູ່ລຸ່ມເດ້ ປູສາດ. ມາແລ້ວບໍ່? ມາແລ້ວ. ເອົ້າ ກິນເລີຍຄ່ະ. ດຽວເອົາໂຕກຸ້ງຂຶ້ນໄປໃຫ້. ວ້າວ ຂາດຄົນແກະກຸ້ງ. ດຽວຊິເອົາຂຶ້ນໄປທາງເທິງເນາະ. ເອົາຂຶ້ນໄປສຸມອ້າຍຢູ່ເທິງໂຕະເລີຍ. ທຸກຄົນ ມື້ນີ້ກະອາຫານເຮົາເນາະ ມື້ນີ້ມີ ເອົາໃຫ້ອອກ ເອົາດູ ກຸ້ງ ມີຫອຍແຄງ ພັນຫອຍແຄງທຸກຄົນ ແລ້ວກໍມີຕຳແຈ່ວ. ແພ້ຫອຍອີກ ວ້າວ ກິນໄດ້. ອັນນີ້ແມ່ນທອດມັນເດີ. ມັນຕ້ອງໃສ່ອັນນີ້ໃຫ້ມັນເຄັມປະ? ໃສ່ໄປແລ້ວ. ໃສ່ແລ້ວບໍ່ຄະ? ດຽວຊິມາເບິ່ງພີ່ເພິ່ນກິນເດີ ນີ້ເດີ ວ່າແຊບບໍ່? ແຊບບໍ່ຄະ? ແຊບ. ລືມສະບາຍດີຄ່ະ ສະບາຍດີເດີຄ່ະເດີ. ສະບາຍດີ. ເປັນໃດຄະ ກິນອາຫານຢູ່ລາວ? ມີກຸ້ງທຸກຄົນ. ອັນນີ້ຢູ່ຝັ່ງໄທເອີ້ນວ່າຫຍັງຄະ? ຂະໜົມຈີນ ແມ່ນບໍ່ຄະ? ອັນນີ້ເອີ້ນວ່າເຂົ້າປຸ້ນ ເຂົ້າປຸ້ນນ້ຳກະທິ ນີ້ຄ່ະ. ຝັ່ງໄທຮຽກຂະໜົມຈີນຕີນໄກ່. ອັນນີ້ຕີນໄກ່ ບໍ່ໄດ້ ແຊບໆເດີຄ່ະເດີ. ຈ້າ. ບໍ່ ມາທາງນີ້ ມາຫາແມ່ເພັດ. ສະບາຍດີແມ່ເພັດ. ສະບາຍດີ. ຈ້າ ແລ້ວກໍພີ່ພຸດສະໝອນ. ສະບາຍດີພີ່ພຸດສະໝອນ. ເດີ ມາເດີທຸກຄົນເດີ ມາກິນນຳກັນເດີມື້ນີ້ເດີ. ຫາຍັງຖ້າຫຼານນ້ອຍເນາະ ກິນຖ້າເລີຍເດີ. ຈົນ 7 ໂມງເນາະ ຍັງບໍ່ທັນໄດ້ເຫັນຊຸເພິ່ນມາຢູ່ ຊຸເພິ່ນຢູ່ນາ ຊິຈັກໜ່ອຍ. ນີ້ ອັນນີ້ກໍໄຂ່ເນາະ ສ່ວນໄຂ່ເຫຼືອງແມ່ນເຮົາເອົາມາເຮັດນ້ຳແຈ່ວ ນ້ຳແຈ່ວຊີຟູດ ຍັງບໍ່ໄດ້ໄຂ່. ນ້ຳແຈ່ວໂຕນີ້ເນາະ ເຮົາຈະເອົາໄຂ່ເຫຼືອງມາເຮັດທຸກຄົນ. ນີ້ ແຈ່ວຫວານ ພັນເຂົ້າປຸ້ນຝັ່ງລາວເດີ ພັນຫອຍແຄງມື້ນີ້. ສະບາຍດີນາງເອກນ້ອຍ. ສະບາຍດີແມ່ ສະບາຍດີປ້າລຸງ. ສະບາຍດີປ້າລຸງ. ແມ່ຊວນປ້າລຸງມາກິນພັນຫອຍແຄງ. ມາເດີ ມາກິນພັນຫອຍແຄງນຳຫຼານ. ຮະ? ຫອຍແຄງ. ມື້ນີ້ເຈົ້າຊິເສີບນ້ຳເດີເຈົ້າເດີ ປ້າເຢັນໃຫ້ລະເດີ. ໄປເສີບນ້ຳໃສ່ຂ້ອຍໄປ. ເຈົ້າໄດ້ບໍ່? ໃຊ້ແຮງງານເດັກ. ນາງເອກນ້ອຍເພິ່ນຊິເສີບນ້ຳ ເພິ່ນຫາກໍມາແຕ່ນາເນາະ. ແຕ່ຫາກໍອາບນ້ຳແລ້ວ ຊະມາເຮັດອຸຍລຸຍແທ້ດຽວນີ້ນະ. ຄົບຄົນເດີ ໃຫ້ມັນຄົບຄົນເດີ. ໃຫ້ເຖົ້າມີ ເຖົ້ານຸ້ຍເດ້ ໃຫ້ເຖົ້າໃຫຍ່ກ່ອນ. ດຸແທ້ໃດ໋ ຫຼານນ້ອຍຂ້ອຍກໍໄດ້. ນ້ອງເພິ່ນຍັງບໍ່ທັນໄດ້ມາເນາະ ເມືອນຳພໍ່ ເມືອອາບນ້ຳ. ເດ້ຂອງເຈົ້ານີ້ ມາຂອງເຈົ້າບັດນີ້. ເດ້ຂອງເຈົ້າ. ໂອເຄ ເດ້ ບໍ່ໄດ້ໃຫ້ຫຼາຍ ເຄິ່ງໜຶ່ງ ຢ່າເປັນຫວັດ. ຂອງປ້າປຶ້ມເດ້ບັດນີ້ ຂອງປ້າປຶ້ມເດ້. ຮະ? ຈັກໜ້ອຍຂ້ອຍກໍເອົາແລ້ວ. ໂອ້ຍ ສະອອນນະ ເຫັນ ເຮົາບໍ່ເຄີຍເຫັນເນາະ. ຫໍ່ຜັກທຸກຄົນນີ້ ເຮົາບໍ່ໄຫວແລ້ວ. ຫໍ່ຜັກສະຫຼັດ ແລ້ວກໍເຂົ້າປຸ້ນ. ເນາະ ເຮົາບໍ່ທົນຄືເຂົາເນາະ. ໃສ່ຫອຍແຄງ. ຄົນກໍມີແຕ່ຄົນຊ້າ. ດຽວຂ້ອຍປອກຫອຍແຄງ. ຈະກິນຢູ່ຫອຍແຄງບໍ່? ເອົານະຫອຍແຄງນະ ເອົາບໍ່? ເອົາກຸ້ງຢ່າງດຽວ. ແກະໄດ້ບໍ່? ອັນນີ້ ເລືອກຜູ້ແທນນະກໍມາຕອນເຊົ້າ. ອິດສາເດ້ ມີຄົນແກະກຸ້ງໃຫ້. ເລືອກແລ້ວກໍເມືອໂລດ. ໄປບໍ່? ແຊບບໍ່ກຸ້ງ? ຫຶ? ແຊບ. ຢ່າລືມເດ້ ບອກໃຫ້ພໍ່ໄມ້ລ້ຽງກຸ້ງອັນນີ້ເດີ ໃນໜອງຮະ. ເອົາໂຕໃຫຍ່ໆມາເສຍເດີ. ກິນເຂົ້າປຸ້ນໃຫ້ຂ້ອຍແດ່ ນີ້ຢູ່ນີ້ ນີ້ ກິນເຂົ້າປຸ້ນໃຫ້ຂ້ອຍແດ່ ລາວກິນແລ້ວເຈົ້າອີ່ມບໍ່? ເອີ ຂະໜົມຈີນ ຂະໜົມຈີນ ເຂົ້າປຸ້ນ ພໍນະ ຢິບໜຶ່ງນະ ນີ້ຈ້າ. ອັນນີ້ ກຸ້ງໂຕນີ້ຂ້ອຍແກະໃຫ້ ຂ້ອຍຊິຫໍ່ໄດ້ຢູ່ດາຍ ແຕ່ນ້ອງຊິມາກິນໃກ້ໆໃຫ້ເບິ່ງ. ແຊບບໍ່? ແຊບບໍ່? ມັນເຜັດບໍ່ນີ້? ເດີ ກິນເຂົ້ານຳກັນເດີ. ມາເດີ ພີ່ FC ທຸກຄົນ ຢູ່ໃກ້ ແລະ ຢູ່ໄກ. ພັນຫອຍກັບກີ້ ຫອຍກັບກີ້ລາວບໍ່? ມາ ຢ່າໄປໃກ້ເດີນະ. ຄຳແລກແຊບທີ່ສຸດ. ຊື້ເອົາໄວ້ເລີຍໄງ ແຜນກິນອະໄລທີ່ວ່າ ແຕ່ໝໍ້ຍັງວ່າຊິບໍ່ມາ ຈະເລີຍມາແລ້ວວ່າ ລອງອາບນ້ຳກ່ອນ ຮ້ອງເພງ ດຽວພາໄປລອງ. ໄປແລ້ວ ມາຫານ້ຳກ່ອນລະ. ຄົນໃໝ່ຄົນຕອກເສື້ອ. ຫຶ? ຈ້າ ຊວນຟັງເພງມັນ. ເຮົາກໍຢາກມີຢູ່ຄົນແກະກຸ້ງໃຫ້ກິນ. ອ້າວ ແກະໃຫ້ຂ້ອຍບໍ່ເຈົ້າ? ຊີມແຫຼະ ມັນນີ້ເຈົ້າຊີມແຫຼະ. ຊື້ມາແຕ່ທາງນັ້ນ ພໍເລີຍນະ ໄປຮ້ານນັ້ນ ຍັງເລີຍກໍ ຜູ້ເສີບບໍ່ນະ? ຮະ? ຫຍັງເກາະ? ເຈົ້າເວົ້າໃໝ່ດູກິນນີ້. ໜັກແລ້ວ ຂ້ອຍບໍ່ໄດ້ຍິນ. ເສຍພາສີພ້ອມແລ້ວ ຈະແກະໃຫ້ຂ້ອຍ. ຂອບໃຈເດີ. ໂອ້ຍ ໃນທີ່ສຸດກໍມີຄົນແກະຫອຍໃຫ້. ບໍ່ໄດ້ມີຄົນແກະກຸ້ງ ແຕ່ກໍມີຄົນແກະຫອຍ. ໃສ່ໄຂ່ຂາວ 200 ເຈົ້າຮູ້ບໍ່ຫອຍຫຍັງນີ້? ຫອຍຫຍັງ? ຫອຍແຄງ. ເຂົາເຈົ້າເຫັນເທື່ອໜ້າແຫຼະ ຫອຍແຄງເດີ ຈື່ໄວ້ເດີ. ເອົາມາແລເບິ່ງໃນໂທລະສັບກໍຢູ່ໄດ້ ເອີ ດີຈະມັກນະ. ມັນລຽບໆດີ ມັນຖືກໄຟແລ້ວມັນເຫຼືອມແລ້ວ. ກໍມັນເປັນຊິອ່ອນໆ ບໍ່ເປີດເລີຍເນາະ. ແມ່ນ ໂຕອັນ ໂຕຂາວແຊກນະ ເບິ່ງນີ້ມາແລ້ວບໍ່ມັກເລີຍນະ. ມັນອອກເຂົາຄວັນຢານະ. ໂຕຂາວເຮົາໄດ້ມາໃສ່ເຄົາເຕີ ມັນບໍ່ມີ ຢາກໄດ້ສີມັກກໍບໍ່ມີ ກໍເລີຍເອົາສີອື່ນ. ອັນນີ້ກໍບໍ່ໄດ້ຄົບ ໄດ້ແຕ່ 34 ແກັດ. ໄດ້ບໍ່ທັນ ແລ້ວກໍບໍ່ໂມຍວັນ ຮັບເອີຫຍັງ ເອີ ຍາກ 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 ນັ້ນເພິ່ນຈະເງົາຂຶ້ນຊື່ໆ ຕັ້ງເສົາ ເອົາມື້ດຽວແລ້ວ ເພິ່ນວ່າສອງມື້ດຽວ ຕັ້ງເສົາຊື່ໆ ຕັ້ງເສົາຊື່ໆ ແຊບ ອ້າໂຕ ເອີ ຕັ້ງເສົາເອົາມື້ເອົາຍາມ ມັນອື່ນບໍ່ໄດ້ແລ້ວເຮັດດອກ. ຕັ້ງເສົາແລ້ວກໍລາກ່ອນ ແລ້ວມັນ ເຮົາບໍ່ໄດ້ເຫັນກັນດົນປານໃດນະ. ມີຫຍັງມີແຕ່ຕົວເຮົານະເສົາ ຈື່ບໍ່ ບໍ່ໄດ້ເຫັນກັນດົນປານໃດ. ເດ້ ເຖງມາແລ້ວ ໄຂ່ຕູ້ ໄຂ່ຕູ້ ແປ້ງແດ່ ນ້ອງເພິ່ນມາ ເພິ່ນໄປລັດເອົານ້ອງເພິ່ນ. ໂອ້ຍ ໃຫ້ບ່າວມີມີລາງວັນໃຫ້ ໃຊ່ ໃຊ່ ສຸຍາງາມໆ ເອີຍ ສະຫວັດດີຄັບ ຜູ້ອັນ ເອື້ອຍນາງຫາໄດ້ກ່ອນແລ້ວເນາະ ຜູ້ເອື້ອຍນະໄດ້ແລ້ວ ນ້ອງເພິ່ນມານຳຫຼັງ ໄດ້ຄ່າຂະໜົມ. ມາເຖິງເມື່ອຕອນ 11 ໂມງຄັບ. ໄປຫາຫຼານນ້ອຍເຮົາກ່ອນ. ຈະເອ ວ້າຍ ເຮັດຫຼໍ່ແທ້. ສະບາຍດີກ່ອນເດີ ສະບາຍດີປ້າລຸງ ຄົນຫຼໍ່ ຕາຫວານໄດ໋ນີ້ໄດ໋ ກິນກຸ້ງເນາະ. ຮະ? ດຽວປ້າປຶ້ມເອົາກຸ້ງໃຫ້. ໄປລ້າງມືນຳເອື້ອຍ. ແຕ່ງວດຫວຍໄທອະ ຍັງໂດນເລກ 63 ໂດຍບັງເອີນ. ໄມ່ເຫັນມີໃຜສົນໃຈ. ເອື້ອຍເພິ່ນຢູ່ນີ້. ມື້ອື່ນນະ ວັນທີ 1. ມາ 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 ວັນທີ 1 ໄດ້ໄປ. ພຸ່ງນີ້ຫວຍອອກແລ້ວຄັບ. ຕັກເຈີລະ. ມື້ອື່ນຖາມເພິ່ນກໍໄດ້ ມື້ອື່ນ ມື້ອື່ນໄປ. ປຸ້ນເດ້. ອັນໃດ? ຫຶ? ປຸ້ນ. ໃຊ້ແນວຕັດ. ແນວແດດ ນີ້ມັນແດດ. ອອກມາ ອອກມາ ມາ ນີ້ເອົາເລີຍ. ເອົາລະລູກ. ໄດ້ຈະມາຖືກ້ອງມາເບິ່ງເນາະ. ເວີຍ. ມີນ້ຳບໍ່ເລີຍ? ເອົາຂະໜົມນີ້ມາ ໄດ້ຫຍັງມາຝາກນະ? ໂທ້ ໄດ້ຄືກັນພຸ້ນລະນີ້. ໃຜຊິເອົາກ່ອນເດ້? ເອົາຖົງຍາວເດີ ໃຜຊິເອົາກ່ອນເດີ. ຖົງຍາວງາມໆ ໂທ້ ໄດ້ໃສ່ຖົງເອົາພີ້ດູ ໃສ່ຖົງຍາວໃສ່ກ້ອງດູ. ເອີຍ ໃສ່ເດ້ ໃສ່ເດີນາງເດ້. ອ້າວ ເອີຍ ຂອບໃຈເອີຍ ຂອບໃຈກ້ອງເດີ. ເອີຍ ຂອບໃຈເດີ. ໄປໃສ? ໄດ້ຖົງໃຫຍ່ອະດີນີ້ຫະ. ໂອ້ ສອງຄົນຍັງເມົາໝົດຢູ່ເລີຍ. ຫາ ມັນຈະໄປນອນນານະພໍ່ນະ. ໂອ້ຍ ນ້ຳສົ້ມກໍແຊບ ກິນພັນເຂົ້າປຸ້ນ. ຄືບໍ່ຊອກກັນຍັງມື້ເຊົ້າ. ເປັນໄງລະ? ເຕະເຊືອກເຕະຂາເລີຍ. ອະໄລ? ໂອ້ຍ ເອົາມາແລ້ວໃນຖ້ວຍ. ບໍ່ລຸກງ່າຍດອກ ປາມັນນອນ. ແຊບອັນນີ້ເນາະ. ໄປນອນງ່າຍຢູ່ດອກ. ເຈົ້າໄປຂາຍເຄື່ອງ ມາປ່ຽນກັນເປາະໃຫ້ກັນອີກໄໝ? ຂໍແກະໄດ້ບໍ່? ແກະເອົາແຫຼະ. ເອີ ກິນເຫຼົ້າ ເມົາ ກິນໂລດແລ້ວກໍເມົາ. ເອົາ ຊິເວົ້າ ຕາກແດດນະ. ມາ ຂ້ອຍແກະ ແກະເອງບໍ່? ລົດໄປສົ່ງດິນມາວ່າ ດິນຫຼົ່ມຢູ່ຫັ້ນ. ໂອ້ຍ ເຫັນບໍ່? ມີຜູ້ໃຫຍ່ເພິ່ນຝາກມາໃຫ້ເດີ ຂະໜົມນີ້ເດີ. ເອົາຊິພຸດ ນົກຂອບໃຈເພິ່ນເດີ ໃນຄລິບເດີ. ນົກຂອບໃຈເພິ່ນໃນຄລິບອັນນີ້ ປິ່ນໄປໜ້າຄລິບນັ້ນແລ້ວກໍນົກຂອບໃຈເດີ. ເອີ ມື້ໜ້າໄດ້ຫຼາຍຖົງໄດ໋. ແຊບບໍ່? ກິນໂຊກ້ອງ ກິນໂຊກ້ອງ. ມີແຕ່ໝາກເຜັດຂຽວນີ້. ນີ້ ມັນກິນເຜັດເຜັດ. ຂອບໃຈກ້ອງນະ. ແມ່ ຂອບໃຈກ້ອງ ກິນໜ້າກ້ອງ. ຫຼານຂອບໃຈເດີ. ເວົ້ານະແມ່. ມື້ໜ້າຊິໄດ້ຫຼາຍຖົງ. ມີໝາສອງໂຕແຫຼະ. ມານີ້ ປ້າຊິເວົ້າ. ມີສອງ ມີໝາສອງໂຕ. ໝາສອງໂຕ. ອັນນີ້ປ້າຊິເວົ້າ ມີຜູ້ຝາກມາໃຫ້ຂະໜົມຫັ້ນ. ໃຜ? ເອີ ໃຜ? ຜູ້ໃຫຍ່ໃຈບຸນເພິ່ນຝາກມາໃຫ້ຂະໜົມກັບກຸ້ງນີ້ເດ. ໃຜ? ໄປນົບຂອບໃຈເພິ່ນໄປ ຫຼານຂອບໃຈເດີ ໃນກ້ອງໄປ. ໄປນົບຂອບໃຈກ່ອນໄປ ຄົນຮູ້ ນີ້ຢືນເຊິ່ງກ້ອງປ້າປຶ້ມນີ້ ເພິ່ນເບິ່ງຜ່ານກ້ອງ. ຫຼານຂອບໃຈເດີນີ້. ເອີ ນາງເດ້ ດຽວມາຢືນຄູ່ກັນດູ. ຍ່າງມາອີກ ຍ່າງມາອີກລູກ. ໃສ່ພີ້ ຍ່າງມາອີກ ບ່ອນກະຕິກພີ້ມາ ທີ່ເພິ່ນຈຶ່ງເຫັນມາ. ຍັບເຂົ້າມາອີກ ເອີຍ ນ້ອງເພິ່ນເດີນະ. ຂອບໃຈເດີ ຫຼານຂໍຂອບໃຈເດີ. ຫຼານຂໍຂອບໃຈເດີ. ອີຫຍັງ ອີຫຍັງ ມາໃໝ່ປ້າປຶ້ມ. ອີຫຍັງນີ້? ແຊບບໍ່? ແຊບ. ໂຕ ມື້ໜ້າໄດ້ຫຼາຍຖົງຈັກນີ້. ມາກິນກຸ້ງບັດນີ້ມາ. ມີຄວາມສົງໄສ. ອັນໃດບໍ່ຂະໜົມອະ? ໃຊ້ຂະໜົມຕົວນີ້. ໂອ້ ໄວ້ກິນມື້ອື່ນບໍ່? ຊິເອົາສີອື່ນກໍບໍ່ໄດ້ເອົາໄດ້ ຕ້ອງເອົາສີຄືກັນ. ສີອື່ນກໍຜິດເອົາແລ້ວ. ສີອື່ນມາແລ້ວ ຂ້ອຍຢ້ານຂ້ອຍໄດ້ກັບໄປຄືນ. ຊີມແລ້ວທອດມັນນະ ຈະລອງຊີມເບິ່ງແມ່. ໂອ້ ມັນບໍ່ໄດ້ເຜັດໃດ໋. ກຸ້ງ ອ້າວ ເດີ ຂ້ອຍປະໄວ້ນີ້ເດີ. ກຸ້ງ ກິນກຸ້ງ. ກິນຈຸ້ງ ທອດມັນ. ໄປແລ້ວທາງນັ້ນ ເນາະ ຂ້ອຍວ່າມັນ ຍັງໄດ໋ ທອດມັນອັນນີ້ ຊີມເບິ່ງ ຮະ. ເອີຍ ຫອຍຂ້ອຍເບິດແຫຼະ ບໍ່ມີຜູ້ແກະໃຫ້ ແນວນີ້ແຫຼະ. ນ້ອງຕາຫວານເດີ ເສື້ອເຫຼືອງເດີ. ໃຜໃຫ້? ເພິ່ນໄດ້ເງິນຄັກແລ້ວຕອນ ສົ່ງຕາຫວານ ເຮົາສົ່ງຕາຫວານ. ແຊບເລີຍທຸກຄົນ. ປ້າ ກິນຫອຍແຄງລ່າສຸດຕອນໃດ ຕອນໄປໝົກກິນອີກຕັ້ງເນາະ ກິນແຕ່ຢູ່ໃນຈຸ່ມຊື່ໆ. ເຈົ້າຖາມອັນ ເສົາຕົວນັ້ນຊື້ມານີ້ຫັ້ນເທົ່າໃດ? ໃກ້ໆນີ້ ເສົາໜຶ່ງ ພັນປາຍ. ແຊບ. ເອີ 1600. Thank you ຄ່ະ ຂອບໃຈເດີ. ຢາກໄດ້ຜັກເດ້ບັດນີ້ ມາແກະໃຫ້. ໄດ້ແກະກຸ້ງໃຫ້ແຕ່ໃຫ້ຫຼານເດ້ເນາະທຸກຄົນ. ໃຜ? ແມ່ນບໍ່ຫຳ? ໝູ່ແມ່ລີມບໍ່ນະ? ໃສ່ໝູ່ແມ່ລີມ ເອີ ເດີຜັກ ເຄີຍເຫັນ ສອງອັນເດີ. ສອງອັນບໍ່? ໂອ້ ອ້າວ ຂ້ອຍຫໍ່ກ່ອນເດີແມ່ເດີ. ຂ້ອຍຊິຫໍ່ກ່ອນ ຫໍ່ຜັກສະຫຼັດ. ຫຼານ ຫຼານກະແກະຫອຍໃຫ້ ແບບເຮົາລວກ ບໍ່ຕ້ອງລວກດົນທຸກຄົນນີ້ນະ ລວກໜ້ອຍໜຶ່ງ ສູດແມ່ເພັດ ມັນພໍດີແຊບ. ເຈົ້າບໍ່ຊີມບໍ່? ຈະຫໍ່ແລ້ວເຮົາກໍຊິໃສ່ເຂົ້າປຸ້ນ. ເກົ່າເນາະ ບຸນນະຄົນແຊວໆເນາະ ໄປໄກ. ມັນບໍ່ເຫັນແມ່ລີມບັກຫັນເຂົ້າມາ. ອັນນີ້ເຂົ້າປຸ້ນ ເຫັນແຕ່ເຮົາຊັອດນີ້ ມັນຈຶ່ງໄກຫັ້ນ. ດຽວຊິກິນໃຫ້ປ້າລຸງເບິ່ງນີ້ເດ້. ທາງນັ້ນນະ ເຂົາວ່າ ອັນນີ້ຄືຫໍ່ໃຫຍ່ແທ້. ມາເດີທຸກຄົນນີ້ເດີ ມາເດີ. ເຮົາກໍຍ່າງໄປຄືກັນແຕ່ກີ້ ບຸນບັນດົງ ເຮົາກໍຍ່າງໄປຄືກັນເນາະ. ຂາໄປໄດ້ຢູ່ ມັນຍັງບໍ່ຄ່ຳເນາະ ຂາຊິມາຄົນຫາ ກິນອັນນີ້ຕ້ອງມືເປື້ອງ. ແຊບ ທາງຊອຍເຂົາເຈົ້າກໍປູເບຕົງໝົດ. ອ້າວ ໂຕແກະໃໝ່ແລ້ວ ມາ ກຸ້ງເຈົ້າເອົາມາ ຂ້ອຍຊິແກະໃຫ້. ເຈົ້າເກັບເງິນຢູ່ ຈະເລີນໄດ້ ເຮົາຈະກິນກຸ້ງແລ້ວ. ເອົາໄປຈ່າຍເງິນສີ່ເດືອນເລີຍ. ກຸ້ງແກະໃຫ້ຂ້ອຍ. ກິນບໍ່ກຸ້ງ ເອີ ໝູຊື້ອັນຊີ້ນແຊບມາໃຫ້ກິນແດ່ ສາມລູກ 10 ພັນ. ນີ້ ເນາະ ຕົວແຊບແຮງ ກິນແລ້ວມັນ ຄືວ່າ